ໃນທຸກໆປີ ທຸກຄືນພະຈັນເຕັມດວງ ທີ່ມີຄວາມສະຫວ່າງທີ່ສຸດໃນປີ ນັ້ນສະແດງວ່າຮອດເທດສະການໄຫວ້ພະຈັນ ຢູ່ທົ່ວທຸກແຫ່ງຂອງປະເທດ ທີ່ມີດອກໄມ້ແສງສີ, ເຕັ້ນລຳຟັງເພງ ຢູ່ໃນບັນຍາກາດທີ່ຄຶກຄັກໃນງານເທດສະການໄຫວ້ພະຈັນ ຢູ່ໃນທີ່ Imperial Garden ເບິ່ງເປັນທີ່ໜ້າຕື່ນຕາຕື່ນໃຈ ທີ່ມີສີສັນເປັນເອກະລັກຂອງຕົນເອງ ແລະ ສິ່ງທີ່ພິເສດນັ້ນແມ່ນຫຍັງ? ເຊີນບັນດາທ່ານໄປຊອກຮູ້ພ້ອມກັບພວກເຮົາກັນເລີຍ. ແມ່ນແລ້ວ, ພວກເຮົາກຳລັງຢູ່ໃນງານວາງສະແດງຂອງຄະນະກຳມະການຈັດຕັ້ງ. ມີຄວາມສະຫງ່າສວຍງາມຫຼາຍແມ່ນບໍ່? ນີ້ແມ່ນຜົນງານສິລະປະກອນ ແລະ ຜະລິດຕະພັນທີ່ສວຍງາມ. ຈາກປະສົບການທີ່ຜ່ານມາສະແດງໃຫ້ເຫັນວ່າ ນີ້ແມ່ນສະຖານທີ່ທີ່ດຶງດູດເດັກນ້ອຍຫຼາຍໆຄົນ, ໂດຍສະເພາະແມ່ນເດັກນ້ອຍທີ່ມີຝີມືທາງຫັດຖະກຳ. ພຽງແຕ່ 2-3 ນາທີເທົ່ານັ້ນ, ພວກເຂົາກໍສາມາດເປັນເຈົ້າຂອງຕຸກກະຕາແປງຮ່າງທີ່ເກັ່ງກ້າ ແລະ ຕຸກກະຕາກາຕູນທີ່ໜ້າຮັກ. ໃນທາງກົງກັນຂ້າມ, ຢູ່ບ່ອນເຮັດຂະໜົມຫວານ ແລະ ເຮັດໄຟຟ້າຮູບດາວ ກັບໄດ້ຮັບຄວາມສົນໃຈຈາກບັນດາເດັກນ້ອຍຜູ້ຍິງຫຼາຍກວ່າ. ແທ້ຈິງແລ້ວນີ້ແມ່ນງານທີ່ເລິກເຊິ່ງ ແລະ ໜ້າສົນໃຈຫຼາຍ. ຂ້າພະເຈົ້າຈື່ວ່າເມື່ອກ່ອນຂ້າພະເຈົ້າກໍໄດ້ເຮັດໂຄມໄຟຮູບດາວກັບພໍ່ຕູ້ ເນື່ອງໃນໂອກາດງານເທດສະການໄຫວ້ພະຈັນ. ດຽວນີ້ຂ້າພະເຈົ້າຍັງຈື່ຄວາມຮູ້ສຶກມີຄວາມສຸກນັ້ນໄດ້. ນັ້ນແມ່ນຄວາມຊົງຈຳທີ່ສວຍງາມທີ່ບັນດາເດັກນ້ອຍຈະຈົດຈຳໄວ້. ຂໍອຳລາກັບພື້ນທີ່ຈັດບູດ ແລະ ບັນດາຜົນຜະລິດທີ່ໜ້າຮັກ. ເດັກນ້ອຍທີ່ມີຄວາມມັກຮັກ, ຄວາມຕື່ນເຕັ້ນ ແລະ ມ່ວນຊື່ນ ແນ່ນອນວ່າພວກເຂົາຈະມີຄວາມສຸກກັບເກມຕ່າງໆ. ແລ້ວເຈົ້າຈະເລືອກຫຼິ້ນເກມຫຍັງ? ເກມໃດກໍລ້ວນແຕ່ມີຂອງຂວັນທີ່ໜ້າແປກໃຈ. ແຕ່ວ່າບັນດາທ່ານກໍບໍ່ຕ້ອງໃຫ້ຄວາມສົນໃຈຫຼາຍເກີນໄປ, ເພາະວ່າຍັງມີຫຼາຍໆບ່ອນທີ່ໜ້າສົນໃຈທີ່ພວກເຂົາຈະໄປຄົ້ນຫາ. ນອກຈາກບັນດາເກມຕ່າງໆແລ້ວ, ພວກເຂົາຍັງມີເພື່ອນໆທີ່ໜ້າຮັກ ເຊັ່ນ ແມວໂດເຣມອນ, ແມວເຮໂລຄິດຕີ. ຈົ່ງມີຄວາມມ່ວນຊື່ນໄປພ້ອມໆກັບພວກເຂົາ ແລະ ບໍ່ຕ້ອງລືມເຊື່ອມກຳລັງ ເພື່ອທີ່ຈະເຂົ້າຮ່ວມງານສິລະປະທີ່ສຸດພິເສດໃນຄ່ຳຄືນນີ້ ພາຍໃຕ້ວົງເດືອນທີ່ສວຍງາມ. ຍ້ອນວ່າບັນຍາກາດໃນດຽວນີ້ກຳລັງຄຶກຄັກຫຼາຍ, ສະນັ້ນ ເພື່ອບໍ່ເປັນການເສຍເວລາ, ຂໍເຊີນບັນດາທ່ານເຂົ້າໄປສຳຜັດ ແລະ ມ່ວນຊື່ນພ້ອມກັນເລີຍ. ຂໍອວຍພອນໃຫ້ບັນດາທ່ານຈົ່ງມີຄວາມສຸກສະໜຸກສະໜານໃນງານບຸນ ແລະ ປະທັບໃຈໃນສວນ Imperial Garden ດ້ວຍຄວາມນັບຖື ແລະ ສະບາຍດີບັນດາທ່ານ.